ສະບາຍດີຍາມແລງພີ່ນ້ອງ ມາໃຫ້ເບິ່ງບັນຍາກາດບ້ານດ່ານນາເລົ່າ ເມືອງລະຄອນເພັງ ແຂວງສາລະວັນ. ບ້ານດ່ານຂຶ້ນກັບບ້ານອີກບ້ານໜຶ່ງທີ່ຂຶ້ນກັບເມືອງລະຄອນເພັງ ແຂວງສາລະວັນພີ່ນ້ອງ. ເພິ່ນເທີຖະໜົນຄອນກຣີດຈາກວັດຈົນຮອດສາມແຍກພຸ້ນພີ່ນ້ອງເນາະ. ນີ້ກໍຊິເປັນເອື້ອຍກິດແກ້ວເນາະ ເພິ່ນຊິຮູ້ຈັກກັນ. ມາເບິ່ງ ມາເບິ່ງພີ່ນ້ອງເນາະ ນີ້ຄືບ້ານດ່ານເດີພີ່ນ້ອງ. ໂອ້ ຖະໜົນຫົນທາງສົມບູນແບບເດີພີ່ນ້ອງ ກາງບ້ານເນາະ ຖະໜົນຄອນກຣີດຢ່າງດີເນາະພີ່ນ້ອງ. ຕາເວັນກໍກຳລັງຕົກຄ່ຳໆມາພີ່ນ້ອງເນາະ. ຊິມາເບິ່ງເດີພີ່ນ້ອງເດີ ບ້ານດ່ານ ໂຕນີ້ຖະໜົນຄອນກຣີດ ແຕ່ວ່າມາເບື້ອງນີ້ກະແຍກຂວາໄປທາງນີ້ກະຖະໜົນທຳມະດາພີ່ນ້ອງເນາະ. ແຕ່ວ່າບ້ານນີ້ບ້ານໃຫຍ່ເນາະພີ່ນ້ອງ ບ້ານດ່ານນີ້ບ້ານໃຫຍ່ເດີພີ່ນ້ອງເດີ. ຢູ່ປະມານ 800-900 ຫຼັງຄາພຸ້ນເດີພີ່ນ້ອງ. ບ້ານຖີ່ໆ ພີ່ນ້ອງເນາະ ຫຼັງຄາເຮືອນຕິດໆກັນພີ່ນ້ອງເນາະ. ເບິ່ງເດີ ຕິດກັນແຮງບໍ່ ຕິດກັນແຮງບໍ່ພີ່ນ້ອງ? ດຽວຊິໃຫ້ເບິ່ງເດີ. ນີ້ດຽວເບິ່ງອອກຂ້າງເດີພີ່ນ້ອງເດີ ຕິດກັນແຮງພຸ້ນ. ວ້າ ຈະເຈາະກັນບໍ່ພີ່ນ້ອງເນາະ? ບ້ານອີກບ້ານໜຶ່ງພີ່ນ້ອງ ທີ່ວ່າສະອາດປາດປາງເນາະພີ່ນ້ອງເນາະ ຖືວ່າງາມ ງາມໃນຫູໃນຕາພີ່ນ້ອງ ຂອງບ້ານດ່ານນາເລົ່າ ເມືອງລະຄອນເພັງ ແຂວງສາລະວັນພີ່ນ້ອງ. ໃຫ້ເບິ່ງບັນຍາກາດຍາມຄ່ຳໆ ເຮົາກະມາເລາະຫາລູກຄ້າວ່າຊັ້ນຊະເນາະ ຫາລູກຄ້າ ກະຄືຊິຮູ້ເນາະພີ່ນ້ອງວ່າຜູ້ຄ້າເຮັດຫຍັງເນາະ ເພາະວ່າເຮົາບໍ່ອອກອາກາດເນາະ ເພາະວ່າຢ້ານຊ່ອງເຮົາຖືກແບນເນາະ. ເຮົາກະຊິໃຫ້ມາເບິ່ງແບບວິຖີບ້ານ ຊາວບ້ານຂອງບ້ານດ່ານ ວ່າມັນສະອາດປາດປາງສະໄດງາມເນາະພີ່ນ້ອງເນາະ. ບ້ານເຮືອນຊານຄານສອດຂອງເພິ່ນງາມຫຼາຍພີ່ນ້ອງເນາະ. ມີແຕ່ເຮືອນຫຼັກພັກໃຫຍ່ເດີພີ່ນ້ອງ. ພຸ້ນເບິ່ງນີ້ ນີ້ຫຼັງນີ້ກໍງາມບໍ່ພີ່ນ້ອງ? ວ້າ ໂທ້ ງາມໆ ມັນມີ ງາມບໍ່ພີ່ນ້ອງເນາະ? ໂອ້ຍ ງາມບໍ່ພີ່ນ້ອງເນາະ? ບ້ານອັນນີ້